ເທດແກ້ວ. ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ມາພົບກັບຊ່ອງສາວພູເພັດຈ້າ ສາວພູພາສາເນາະ. ມື້ນີ້ຊິມາຕຳສົ້ມຫົວຫອຍພີ່ນ້ອງ ຕຳສົ້ມໝາກຫຸ່ງ ຊິໄປຍ່ຽງກັບນ້ອງແນນມື້ຄືນນີ້ເນາະພີ່ນ້ອງນະ. ມາເລີ່ມຕຳກັນເລີຍພີ່ນ້ອງ. ເຫັນບໍ່ນ້ອງແນນ? ເຫັນ. ໃສ່ເລີຍ ພິກດິບພິກແຫ້ງເນາະ. ເອົ້າ ກະທຽມເຮົາຢູ່ໃສເດ? ເອົາໄວ້ເລີຍ. ໂອ້ ຫາກະທຽມບໍ່ເຫັນພີ່ນ້ອງເອີຍ. ມືກ້ອງກໍຢາກສັ່ນໆແດ່ເນາະ ນ້ອງແນນ. ນີ້ເນາະພີ່ນ້ອງ ເປັນເຜັດ ພັກກ່ອນແດ່. ປາແດກນີ້ໃຫ້ສົດໆເນາະ. ໂອ້ ໃຊ້ມີດຊະເພັດ. ມັນຈະເກືອຈ້ະ. ແລ້ວກໍຈຸດ. ຍັງບໍ່ສົ້ມ ຍັງບໍ່ສົ້ມ ເພີ່ມໝາກນາວອີກກ່ອນ. ເອົາເບິ່ງ ຈຸ້ຍມາໃກ້ໆເດ້. ເຫັນບໍ່ໃນຄົກນີ້? ສັບຫຼາຍ ໃສ່ ດຶງຫົວລົງກ່ອນໜ້ອຍໜຶ່ງ. ພີ່ນ້ອງ ໂອ້ ໝາກກະທິນໃສ່ລວມໄປໂລດຊະ. ຜັກກ່ອນນ້ອງຈຸ້ຍ. ໂອ້ ພີ່ນ້ອງ ແລ້ວໆໆ ຜັກກະເສດ ຜັກບົ້ງນີ້ນ້ອງ ພີ່ນ້ອງ ນີ້ນ້ອງເອງເນາະ. ໂອ້ຍ ຜັກເຕັມຈານພີ່ນ້ອງ. ດຽວເຂົ້າມາໃກ້ໆເບິ່ງນ້ອງຈຸ້ຍ. ມາ ພີ່ນ້ອງ. ວ້າຍ ແບ່ງເຂົ້າປຸ້ນໃຫ້ຫຼານແດ່ໄດ໋. ເອີ ເຂົ້າປຸ້ນພີ່ນ້ອງ ກິນກັບ ໂອ້ ນີ້ຈົ່ງໃຫ້ອາລິດກ່ອນ ໃສ່ຖ້ວຍນ້ອຍໃຫ້ອາລິດ. ພີ່ນ້ອງ ສວຍໆກັນ ພັກອີກເວີຍ ພັກອີກກ່ອນ. ໂອ້ ລ້າງມືກ່ອນ. ເປັນຈັ່ງໃດນ້ອງແນນ? ຕຳຖາດພີ່ນ້ອງ ຕຳຫົວຫອຍໄປຍ່ຽງກັບນ້ອງແນນເນາະ ມີໝາກກະທິນມີນະ ສາວມືສາວຄູເພັດເອງ ສີມືສາວຄູເພັດເອງ. ຈະໄດ້ແນນ ໄປເອົາບ່ວງມາ ໄປຖູນຳເດີ. ນີ້ພີ່ນ້ອງ ນີ້ເນາະພີ່ນ້ອງ ເຂົ້າປຸ້ນ ຊື້ແຕ່ເຂົ້າປຸ້ນເນາະ ໝາກຫຸ່ງກັນໃນຕົ້ນເນາະ ຜັກກະເສດ ຜັກບຸ້ງກັນໃນໜອງ ແຊບໆພີ່ນ້ອງ. ມາເດີ ອອກໄປກິນນຳກັນເດີພີ່ນ້ອງເດີ. ແມ່ໃຫຍ່ພູກິນສົ້ມ ໄປແລ້ວບໍ່? ອອກຈາກກູກ່ອນ ເອົາລູກນີ້ລູກຂ້າງອອກຈາກກູກ່ອນ. ບໍ່ ບໍ່ ໄປກໍໄດ້ ດຽວຂົນກັບອີ່ແມ່ເອງ. ຈະໄດ້ພໍລົງຄໍຢູ່ບໍ່? ແຊບຢູ່ບໍ່? ບໍ່ລົງຄໍ ມັນຄາຢູ່ເນາະ ມັນຄາຢູ່ໜຽງ ຄາຢູ່ບໍ່? ຄາຢູ່ໜຽງ ແລ້ວພີ່ນ້ອງມາກິນ ຊິກິນ. ກິນຫອຍອີກ ອາລິດວ່າຢາກກິນຫອຍອີກ. ເຮີ້ຍ ດອກຫອຍ ກິນບໍ່ຫອຍ ອາລິດຢາກກິນຫອຍຫວາ? ຫອຍຊະຕາກິນບໍ່? ໂອ້ ແມ່ນ ຊະຕາກິນບໍ່ຫອຍ ບອກຜິດ. ໃສ່ປາໂບຍ. ນີ້ກະຢາເຂົາບໍ່ນີ້ຫະ? ສັດເປັນມືໄມ່ຖະໜັດ. ອຸ້ຍເນາະ. ເອີ ໄປສ້າງຫົວຫອຍເຮີ້ຍ. ຍັງຈັກອີ່ຫຍັງກິນ? ໄດ້ບັກຫຸ່ງ ໄດ້ບັກຫຸ່ງ ບໍ່ແມ່ນຫອຍ. ໂອ້ ໂອ້ຍ ຕາຍ ຕາຍ ມັນຊິຍ່ອຍ ມັນຊິຍ່ອຍເຮີ້ຍ. ນີ້ນະຊິລົງ ແຊບບໍ່ຕີນ. ໃສ່ຕົວນີ້ ເອົາແມ່ນ ຕົວນີ້ ໂອ້ໂຫ ຕົວໃຫຍ່. ມັນເຜັດອາລິດ. ບໍ່ ໃຫ້ກິນ. ກັດເອົາເຄິ່ງໜຶ່ງ. ຈະຜູກໄປແລ້ວບໍ່ນີ້? ຫຶ? ແມ່ໃຫຍ່ຜູກເປັນຄົນຜືນນະ ບອກແລ້ວວ່າກິນສົ້ມແລ້ວຊິໄປນຳ. ເອົາໄປຕິບ້ານນີ້ ນີ້ນະ ນີ້ ນີ້ຮະ ນີ້ຮະ ເອົາໄປນະ. ໃຫ້ແມ່ເອົາໄວ້ ຈັກແຊບບໍ່ແຊບເດີ ກ້ຽງອຳຮັບພີ່ນ້ອງ. ຈະໄດ້ແນນ ຜູ້ໄປຫາ ຜູ້ໄປ ຜູ້ແກະຫອຍ. ແຊບບໍ່ແມ່ແນນ? ອະຍ່ອຍ ໄມ່ແຊບ. ເສຍດາຍເດ້ ໝາກກະທິນແກ່ບໍ່ຫຼາຍເນາະ. ຊັ້ນເນາະ. ຫົວຫອຍ ເກັບກິນແຕ່ຫົວຫອຍກ່ອນ ຫັກໆ ສົມໜ້າຜູ້ກິນ. ຈະໄດ້ແອນ ແຊບ. ແອນ ແອນ ໂອ້ ຈະໄດ້ປາແກ້ວ ແຊບ. ແຊນຕາ ຈະໄດ້ແຊນຕາ ເສຍດາຍແຕ່ ເສຍດາຍແຕ່ຫົວຫອຍ ເສຍດາຍແຕ່ອຸ້ມແຊນຕາຂ້າງໜຶ່ງເນາະ. ແຊນຕາຈະໄດ້ແຊບບໍ່? ບໍ່ແຊບ ເພາະວ່າບໍ່ໄດ້ກິນນຳ. ອາລິດເດ້ ແຊບບໍ່? ເອີ ໃຜຊິວ່າເອີ. ໂດຍ ໂດຍ ເອົ້າ ເດີນາງເດີແດ່ ເດີນາງເດີ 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 ເອະ ເອະ. ເຂົາບໍ່ເຫັນບໍ່ ມັນເຕັ້ນບ້ານນີ້ ມັນເອົາລົງບໍ່? ອີຫຍັງ ມັນເຕັ້ນ ແມ່ເອີຍ ວ້າຍ ກ້ຽງອັບຮັບ. ໂອ້ຍ ຄືຊິວ່າແມ່ເອີຍ ເຂົາບໍ່ມີຜົວໄດ້ເຊົ້ານີ້. ພໍດີລະພີ່ນ້ອງ ໄປກ່ອນ ໄປກ່ອນ. ຝາກຕິດຕາມ ຝາກກົດອັນນັ້ນແດ່ເດີ ກົດໄລກົດແຊແດ່ ໄປຄົ້ນຄືນຕໍ່ອີກ. ມີແຕ່ຜູ້ໄປກ່ອນ ຖືຜ້າກັບຂວດນ້ຳໄປກ່ອນນະ. ເອົາ ຖືຈະໄດ້ແມ່. ຫຼັງຈາກກິນສົ້ມແລ້ວພີ່ນ້ອງເອີຍ ກໍມາຍ່ອຍອາຫານ ຍ່ອຍຕຳສົ້ມດ້ວຍກັນ ໄປຂົນຟືນມາໄວ້ເຕົາເນາະ ເພື່ອຈະວ່າມາຈຽນເຂົ້າເຕົາເນາະພີ່ນ້ອງເນາະ. ເຫື່ອໄຫຼໄຄຍ່ອຍໜ້າແດງຕາດຳເລີຍພີ່ນ້ອງເອີຍ. ແຕ່ກໍສູ້ໆ ເຮົາມັນລູກຊາວນາພີ່ນ້ອງເອີຍ. ຝາກຕິດຕາມເດີ ເປັນກຳລັງໃຈໃຫ້ສາວຄູເພັດ ແລະກໍແມ່ໃຫຍ່ພູ ແມ່ຜູ້ທີ່ສູ້ຊົນເພື່ອລູກເນາະ ຕັ້ງແຕ່ນ້ອຍຈົນໃຫຍ່ ຈົນເຖົ້າແລ້ວແມ່ກໍບໍ່ໄດ້ພັກ ຍ້ອນວ່າທຸກມາຍາກນີ້ແຫຼະພີ່ນ້ອງເອີຍ. ເປັນກຳລັງໃຈໃຫ້ສາວຄູເພັດກັບຄອບຄົວແດ່ເດີ. ຂໍຂອບໃຈຫຼາຍໆ.